ນັບຖອຍຫຼັງພ້ອມກັນເດີທ່ານເດີ ສາມ ສອງ ໜຶ່ງ. ເຈົ້າ ຂໍອະນຸຍາດຄະນະນຳທຸກພາກສ່ວນຢູ່ເປັນສັກຂີພະຍານກ່ອນເດີ ຈັກສອງສາມບັ້ງເນາະ ສາມສີ່ບັ້ງເນາະ. ຫຼັງຈາກນັ້ນຂອງປະຊາຊົນຕໍ່ໆກັນໄປ ຂອງຜູ້ທີ່ໄປປະກອບການ ຜູ້ທີ່ມາໂມທະນານະ ສ່ຽງໂຊກຊະຕາໃນອະນາຄົດເນາະ. ຫຼັງຈາກໝົດສັກສາມສີ່ບັ້ງແລ້ວ ຂອງຄະນະນຳຂັ້ນເມືອງຂັ້ນແຂວງເຮົາແລ້ວ ກໍຂໍເຊີນທັງບັນດາທ່ານທຸກພາກສ່ວນທີ່ໄດ້ມາໂມທະນາ ມາບູຊາບັ້ງໄຟ ເພື່ອຂໍຟ້າຂໍຝົນໃຫ້ຢູ່ດີມີແຮງ ປີນີ້ໃຫ້ໄດ້ໝາກໄດ້ຜົນ ເພິ່ນວ່າ ໃຫ້ຂໍຟ້າຂໍຝົນ. ຫຼັງຈາກນັ້ນແລ້ວກໍ